ເກີດຫຍັງຂຶ້ນກັບປະເທດລາວພີ່ນ້ອງ? ປະເທດລາວມີອຸໂມງເນາະ ເປັນເໝືອງແຮ່ ແຮ່ທາດໂປຕາສນີ້ ຢູ່ເມືອງຫຼວງຂອງຕົວເອງ. ພີ່ນ້ອງເບິ່ງນີ້ ມີລົດ 10 ລໍ້ ເປັນ 10 ລໍ້ໃຫຍ່ເດ້ ເປັນ 10 ລໍ້ຍັກທີ່ແບບມັນບໍ່ແມ່ນ 10 ລໍ້ທົ່ວໄປພີ່ນ້ອງ ທີ່ມັນເປັນລົດ 10 ລໍ້ທີ່ຂຸດ ແລ້ວກໍສາມາດເຂົ້າໄປໃນອຸໂມງນີ້ພ້ອມ. ມີປະເທດໃດເຂົາເຮັດແບບນີ້ພີ່ນ້ອງເນາະ? ໃນອາທິດທີ່ຜ່ານມານີ້ກະມີຂ່າວວ່າ ປະຊາຊົນນີ້ຖືກດິນຍຸບໝ່ອງທີ່ຢູ່ອາໄສ ແລ້ວກະຍຸບລົງໄປ ແລ້ວກະຄອບຄົວນັ້ນມີສີ່ຄົນກະຫາຍໄປນຳ ຖືກດູດກືນໄປນຳ ຈົນທຸກມື້ນີ້ຍັງບໍ່ສາມາດທີ່ຈະເອົາສົບຂຶ້ນມາໄດ້ພີ່ນ້ອງ. ເກີດຫຍັງຂຶ້ນກັບປະເທດລາວເນາະ ແລ້ວກໍກ່ຽວຂ້ອງກັນກັບຜູ້ມີອຳນາດແນວໃດເນາະ? ມື້ນີ້ດຽວຊິພາໄປເບິ່ງ. ກາບສະຫວັດດີຄັບ FC ທັງຝັ່ງໄທ ແລະກໍສະບາຍດີພີ່ນ້ອງລາວທຸກໆທ່ານເນາະ ເນາະ. ສິ່ງເຫຼົ່ານີ້ນີ້ທີ່ມັນເກີດຂຶ້ນນີ້ ຢູ່ໃນປະເທດລາວຂອງເຮົານີ້ ມັນເກີດຫຍັງຂຶ້ນພີ່ນ້ອງ? ມີປະເທດໃດແດ່ວ່າເຂົາໃຫ້ບໍລິສັດຂຸດຄົ້ນແຮ່ທາດນີ້ມາຂຸດອຸໂມງຢູ່ໃນໃຕ້ເມືອງຫຼວງນີ້ ເຊິ່ງນີ້ມັນຢູ່ໃຕ້ເມືອງຫຼວງວຽງຈັນນີ້ ມັນໝາຍຄວາມວ່າແນວໃດພີ່ນ້ອງເນາະ? ແລ້ວກະຖ້າແອດມິນມາຍ້ອນເບິ່ງການປະຊຸມຂອງ ສປປ ລາວ ທີ່ຜ່ານມາ ແລ້ວກະຊິມີການປ່ອນບັດເລືອກຕັ້ງອີ່ຫຍັງກັນນີ້ ທີ່ກຳລັງແລ້ວໄປນີ້ ແລ້ວກະມີລາຍຊື່ຂຶ້ນມາ ສະມາຊິກສະພານັ້ນນີ້ ທີ່ຂຶ້ນເປັນບອດຂຶ້ນມາ ມີແຕ່ໜ້າເດີມໆ ມີແຕ່ນາມສະກຸນເດີມໆ ພີ່ນ້ອງ. ເຖິງແມ່ນວ່າຊິປ່ຽນໜ້າໃໝ່ແດ່ໜ້ອຍໜຶ່ງ ກໍຊິເປັນນາມສະກຸນເດີມອີກຄືເກົ່າ ທີ່ເຂົ້າມາຢູ່ໃນຫັ້ນ. ແລ້ວມັນກ່ຽວກັນຫຍັງກັບເລື່ອງອຸໂມງ ແລ້ວກໍເລື່ອງ ບໍ່ວ່າຊິເປັນການໃຫ້ສຳປະທານເນາະ ເປັນຜືນປ່າສະຫງວນນີ້ ເອົາໄປໃຫ້ບໍລິສັດຂຸດຄົ້ນບໍ່ແຮ່ນີ້ ໄປຂຸດຢູ່ໃນຫັ້ນ ແລ້ວກໍແປປ່ຽນສະພາບປ່າໃຫ້ເປັນຂຸດຄົ້ນທອງຄຳ ຫຼືເໝືອງອີ່ຫຍັງກໍແລ້ວແຕ່ ທີ່ມັນເປັນບໍ່ແຮ່ນະພີ່ນ້ອງ ມັນກ່ຽວກັນ ກ່ຽວແນ່ນອນພີ່ນ້ອງ. ນາມສະກຸນເດີມໆ ນາມສະກຸນເກົ່າໆ ໜ້າເກົ່າໆ ບໍ່ມີໃຜປ່ຽນໄປໃສ ມັນກໍກ່ຽວກັບເລື່ອງເຫຼົ່ານີ້ພີ່ນ້ອງ. ເພາະວ່າເຄືອຍາດເຫຼົ່ານີ້ ເຂົາຜູກເຂົ້າກັບລະບົບເສດຖະກິດ ຜູກເຂົ້າກັບ ເຂົາເອີ້ນວ່າການສຳປະທານເນາະ. ຄືເຄືອຍາດພວກນີ້ນີ້ ເຊັນສຳປະທານ ອະນຸມັດສຳປະທານເຂົ້າໄປແລ້ວ ສະແດງວ່າເຂົາກໍມີຜົນປະໂຫຍດຕໍ່ກັນ ແມ່ນບໍ່ລະພີ່ນ້ອງ? ໃນເມື່ອເຂົາມີຜົນປະໂຫຍດຕໍ່ກັນແລ້ວນີ້ ຊິເອົາໜ້າໃໝ່ໆມາ ມັນເປັນໄປໄດ້ບໍ່? ເຂົາຊິຍອມບໍ່ພີ່ນ້ອງ? ຊິເອົາໜ້າໃໝ່ໆ ນາມສະກຸນໃໝ່ໆ ແລ້ວເຂົ້າມາ ເຂົາຊິຍອມໃຫ້ບໍ່ພີ່ນ້ອງ? ໃນເມື່ອວ່າເຂົາມີຜົນປະໂຫຍດກັບບໍລິສັດເຂົ້າມາສຳປະທານເຫຼົ່ານີ້ແລ້ວ ບໍ່ວ່າຊິເປັນປ່າໄມ້ ບໍ່ວ່າຊິເປັນອຸໂມງທີ່ມັນດິນຖະຫຼົ່ມ ຫຼືລົດ 10 ລໍ້ຍັກເຂົ້າໄປເປັນຄັນໆ ມັນເປັນລົດລະດັບເໝືອງໃຫຍ່ພີ່ນ້ອງ ຫຼາຍຄົນອາດຊິເຫັນເນາະພີ່ນ້ອງເນາະ ມັນກ່ຽວພັນກັນ. ຈັ່ງວ່າເຮັດໃຫ້ປະເທດລາວນີ້ ຈຶ່ງເຫັນວ່າມີແຕ່ຜູ້ແທນໜ້າເດີມໆ ນາມສະກຸນເດີມໆ. ບາດນີ້ເກີດຫຍັງຂຶ້ນ ຖ້າເປັນໃນເລື່ອງແບບນີ້ແລ້ວ ກໍຄືເຮັດໃຫ້ລາວນີ້ເກີດຄວາມເຫຼື່ອມລ້ຳທາງຊົນຊັ້ນ. ຈັ່ງໃດຈັ່ງວ່າເກີດຄວາມເຫຼື່ອມລ້ຳທາງຊົນຊັ້ນ? ເພາະວ່າຊົນຊັ້ນອື່ນໆ ຄົນທົ່ວໄປເນາະ ຜູ້ທີ່ບໍ່ມີນາມສະກຸນດັງ ຫຼືວ່າຜູ້ທີ່ບໍ່ມີເຄືອຍາດທີ່ຈະມີຜົນປະໂຫຍດກັບບໍລິສັດຂຸດຄົ້ນແຮ່ ຫຼືວ່າພວກທີ່ໄດ້ຮັບສຳປະທານເຫຼົ່ານີ້ນີ້ ກໍຊິບໍ່ສາມາດຊິເຂົ້າມາແທນໄດ້ເນາະ. ສຸດທ້າຍແລ້ວນີ້ ເຂົາກໍເລີຍກາຍເປັນວ່າຊີ້ຂາດອຳນາດ ເພາະວ່າເອົາລະບົບການປົກຄອງກັບລະບົບເສດຖະກິດໄປຜູກເຂົ້າກັນພີ່ນ້ອງເນາະ ໄປຜູກເຂົ້າກັນ ມັນກໍເລີຍກາຍເປັນແບບນີ້ ແລ້ວກໍເຮັດໃຫ້ເນາະ ສຸດທ້າຍແລ້ວ ປະຊາຊົນທົ່ວໄປກໍບໍ່ມີສິດເທົ່າທຽມ ບໍ່ມີສິດເສລີພາບເທົ່າທຽມກັນ ຈັ່ງເຮັດໃຫ້ຄົນລາວນີ້ ທຸກມື້ນີ້ນີ້ ຄືບໍ່ຢາກຮຽນລະພີ່ນ້ອງ. ເພາະວ່າທຸກມື້ນີ້ຄົນກໍເລີ່ມເຫັນແລ້ວວ່າ ຮຽນໄປແລ້ວກໍຈັກຊິໄດ້ອີ່ຫຍັງພີ່ນ້ອງ. ແຕ່ຂະໜາດເນາະ ບໍ່ແມ່ນວ່າເປັນລະດັບເຄືອຍາດການນຳອີ່ຫຍັງກໍແລ້ວແຕ່ ຫ້າງຮ້ານສາຂາຕ່າງໆນີ້ ຖ້າບໍ່ມີເສັ້ນບໍ່ມີສາຍຫຍັງເຂົ້າໄປບໍ່ໄດ້ ເພາະວ່າມັນບໍ່ມີວຽກເຮັດງານທຳເລີຍ. ມັນກໍຕ້ອງອາໄສວ່າມີຄົນຮູ້ຈັກກັນ ແລ້ວກະເອົາຄົນຮູ້ຈັກມາປ່ຽນ ຄັນຊິອອກຈາກງານອີ່ຫຍັງປະມານນີ້. ຖ້າເປັນງານດີເງິນເດືອນດີພີ່ນ້ອງ ແລ້ວມັນຊິບໍ່ສາມາດທີ່ຈະເປັນງານທີ່ດີ ເງິນເດືອນທີ່ດີ ແລ້ວກໍວ່າງ ແລ້ວກໍໃຫ້ຄົນອື່ນມາສະໝັກ ມັນຊິບໍ່ມີແບບນີ້. ແລ້ວກໍທາງດ້ານລັດຖະການ ຫຼືວ່າເປັນຂ້າລາຊະການຄືກັນ ຖ້າແມ່ນລະດັບສູງຂຶ້ນມາເຈົ້າເມືອງເຈົ້າແຂວງນີ້ ກໍຊິແບບດຽວກັນເນາະ. ລະດັບເຈົ້າເມືອງເຈົ້າແຂວງທ້ອງຖິ່ນນີ້ ກໍຕ້ອງຜູ້ທີ່ເນາະ ຖືກໄວ້ເນື້ອເຊື່ອໃຈເນາະ ຜູ້ທີ່ຜູ້ແທນເພິ່ນສົ່ງໃຫ້ໄປເປັນຄະນະປະຈຳເນາະ ແຂວງນັ້ນເມືອງນີ້ນີ້ ກໍຕ້ອງເປັນຄົນຂອງເພິ່ນ. ເພື່ອຫຍັງ? ຖ້າແມ່ນວ່າແຂວງໃດມີຊັບພະຍາກອນ ມີປ່າໄມ້ຫຼາຍ ເພິ່ນກໍຈັ່ງຊິໄດ້. ມັນກໍເປັນການຜູກກັນເປັນເຄືອເປັນໂຍງແບບດຽວກັນກັບຕອງໂສ້ພີ່ນ້ອງ. ລະບົບການເມືອງປະເທດລາວບໍ່ຕ່າງຫຍັງກັບຕອງໂສ້ ຫຼືວ່າແຊລູກໂສ້ນັ້ນແຫຼະພີ່ນ້ອງ. ມັນຄືແບບຜູ້ທີ່ຢູ່ສູງກວ່າເນາະ ກໍຕ້ອງໄດ້ເອົາຜູ້ທີ່ຢູ່ຕ່ຳກວ່າຕ້ອງຍື່ນໃຫ້ເນາະ ແລ້ວກໍເຮັດໃຫ້ບໍ່ສາມາດທີ່ຈະກວດສອບໄດ້ວ່າຜູ້ໃດໂກງ ຜູ້ໃດເອົາເງິນສ່ວນທີ່ເປັນລາຍໄດ້ຂອງປະເທດນີ້ເຂົ້າໄປຢູ່ໃນຖົງຕົວເອງແດ່ ບໍ່ສາມາດທີ່ຈະກວດສອບໄດ້ ຈຶ່ງເຮັດໃຫ້ເນາະ ປະເທດລາວຕົກຢູ່ໃນສະພາວະແບບນີ້ ບໍ່ມີວັນທີ່ຈະຫຼຸດພົ້ນອອກເນາະ. ແລ້ວກໍມີຂ່າວໜຶ່ງພີ່ນ້ອງ ມີຂ່າວໜຶ່ງເນຍ ທີ່ເພິ່ນຂຽນຂ່າວວ່າ ຊິພະຍາຍາມກຸ້ມຕົນເອງເນາະ ຫຼຸດການເພິ່ງພາພາຍນອກວ່າຊັ້ນ. ມັນມີມາແຕ່ໃສວ່າຫຼຸດການເພິ່ງພາພາຍນອກ ກຸ້ມຕົນເອງ ອີ່ຫຍັງປະມານນີ້ນະ ຕາມພາບຂ່າວນີ້ພີ່ນ້ອງ. ມັນເປັນໄປໄດ້ບໍ່ພີ່ນ້ອງ? ຄືໃນໂລກປັດຈຸບັນນີ້ນີ້ ເປັນໂລກພັດທະນາທາງດ້ານເສດຖະກິດຕ່າງໆ ເຂົາກໍຕ້ອງເຊື່ອມຕໍ່ຫາກັນ ມັນເປັນອຸປະສົງອຸປະທານຮ່ວມກັນທີ່ຈະທຳມາຄ້າຂາຍຫາກັນເນາະ. ໝາຍຄວາມວ່າຈັ່ງໃດເນາະ? ໝາຍຄວາມວ່າທີ່ຮຸບເອົາເສດຖະກິດ ແລ້ວກະເອົາເສດຖະກິດນັ້ນເປັນຂອງເຄືອຍາດ ເພື່ອວ່າໃຫ້ປະເທດນີ້ຢູ່ລອດດ້ວຍລະບົບເຄືອຍາດວ່າຊັ້ນເຖາະ. ແລ້ວກໍຊິບໍ່ສົນກັບເອກະຊົນ ຫຼືວ່າປະຊາຊົນທີ່ເຮັດທຸລະກິດແລ້ວແມ່ນບໍ່? ຖ້າບໍ່ແມ່ນແບບນີ້ ມັນໝາຍຄວາມວ່າຈັ່ງໃດ? ເພາະວ່າປະຊາຊົນເຂົາຕ້ອງທຳມາຄ້າຂາຍກັບຕ່າງປະເທດ ຕ້ອງອອກໄປເຮັດທຸລະກິດ ຕ້ອງມີການນຳເຂົ້າສົ່ງອອກ. ຖ້າແມ່ນວ່າຫຼຸດການເພິ່ງພາພາຍນອກ ມັນໝາຍຄວາມວ່າຈັ່ງໃດ? ແອດມິນກໍບໍ່ເຂົ້າໃຈ. ຫຼຸດບໍ່ໃຫ້ການນຳເຂົ້າຈັ່ງຊີ້ບໍ? ປະຊາຊົນທີ່ນຳເຂົ້າເຄື່ອງຂອງອຸປະໂພກບໍລິໂພກເດ ຊິເຮັດຈັ່ງໃດ? ຫຼືວ່າເພິ່ນຊິນຳເຂົ້າລັດຕໍ່ລັດ ແລ້ວກໍຊິເອົາຂອງຈີນຂອງແກ້ວມາແທນບໍ ຫຼືຈັ່ງໃດ? ແອດມິນກໍບໍ່ເຂົ້າໃຈ. ປະຊາຊົນນີ້ຊິບໍ່ກ່ຽວຫຍັງເລີຍແມ່ນບໍ່? ຊິໃຫ້ເປັນແບບປະຊາຊົນຄືເກົາຫຼີເໜືອຈັ່ງຊີ້ບໍ? ແອດມິນກໍບໍ່ເຂົ້າໃຈເນາະ. ເພາະວ່າຫຍັງ? ອຸປະສົງອຸປະທານມັນກໍຕ້ອງມີຮ່ວມກັນລະຫວ່າງປະເທດ ລະຫວ່າງພາຍນອກພາຍໃນ ມີການແລກປ່ຽນ. ປະເທດລາວເນາະ ຄືຈັ່ງວ່າເຮັດສະພານ ເຮັດຂົວຂ້າມລະຫວ່າງລາວໄທກໍຫຼາຍແຫ່ງ ແລ້ວກໍຊິເຮັດຂະຫຍາຍໄປຫວຽດນາມ ຂະຫຍາຍຈີນ ອີ່ຫຍັງກໍແລ້ວແຕ່ ແລ້ວກໍຊິມາວ່າລົດເພິ່ງພາພາຍນອກ ມັນໝາຍຄວາມວ່າຈັ່ງໃດ? ແອດມິນກໍງົງເນາະພີ່ນ້ອງເນາະ. ຫຼືວ່າເພິ່ນກໍຊິເຮັດໃຫ້ປະເທດລາວນີ້ເຂົ້າໄປເປັນລະບົບເປັນສັງຄົມນິຍົມເຕັມໂຕບໍ່ພີ່ນ້ອງ? ລະບົບສັງຄົມນິຍົມເຕັມໂຕນີ້ກໍໝາຍຄວາມວ່າ ລັດເປັນຜູ້ທີ່ຄວບຄຸມເສດຖະກິດທຸກຢ່າງເນາະ, ບໍ່ວ່າຊິເປັນບໍລິສັດອີ່ຫຍັງກໍແລ້ວແຕ່ເນຍ ຕ້ອງມາຈົດທະບຽນວິສາຫະກິດພີ່ນ້ອງ. ຄືລັດນີ້ກໍຕ້ອງຄວບຄຸມເປັນລັດວິສາຫະກິດ ຢ່າງເຊັ່ນວ່າ ວິສາຫະກິດໄຟຟ້າລາວ, ວິສາຫະກິດການບິນລາວ ອີ່ຫຍັງກໍແລ້ວແຕ່ ຕ້ອງໃຫ້ລັດນີ້ເຂົ້າໄປຖືຫຸ້ນນຳ ຈັ່ງຊີ້ບໍ ຫຼືຈັ່ງໃດ? ເພາະວ່າຫຍັງ? ຖ້າຊິປ່ອຍໃຫ້ເອກະຊົນແບບທີ່ມັນເປັນລາຍໃຫຍ່ເນຍ ຂຶ້ນມາມີອຳນາດເນຍ ເພິ່ນກໍຊິບໍ່ຄ່ອຍໄວ້ໃຈ ເພາະວ່າເອກະຊົນ ຫຼືວ່າປະຊາຊົນນີ້ ທີ່ມີອຳນາດທາງເສດຖະກິດຫຼາຍເກີນໄປ ເພິ່ນເກີດການວິຕົກກັງວົນບໍ ຫຼືຈັ່ງໃດພີ່ນ້ອງ? ຖ້າແມ່ນຍົກຕົວຢ່າງກັບປະເທດໄທເນາະ ກໍຊິມີເອກະຊົນເນາະ ສ້າງອຸດສາຫະກຳ ສ້າງສິນຄ້າຜະລິດຕະພັນຂອງຕົວເອງ ຈົນເຮັດໃຫ້ມີແບຣນສິນຄ້າອຸປະໂພກບໍລິໂພກຫຼາຍຂຶ້ນພີ່ນ້ອງເນາະ ດ້ວຍປະຊາຊົນ ດ້ວຍເອກະຊົນທີ່ເຂົາເຮັດຂຶ້ນມາເນາະ. ຕຶກທີ່ມັນເກີດຂຶ້ນຢູ່ປະເທດໄທນີ້ ກໍມີແຕ່ຕຶກຂອງມະຫາຊົນເນາະພີ່ນ້ອງ ເປັນທາວເວີ ເປັນຂອງມະຫາຊົນທີ່ສ້າງເນາະ ສຳນັກງານຂອງຕົວເອງຂຶ້ນມາເປັນຕຶກໃຫຍ່ໆ ໃຫຍ່ໆ ນີ້ ມັນກໍລ້ວນແລ້ວແຕ່ຂອງບໍລິສັດພວກທີ່ເຂົາເປັນບໍລິສັດທີ່ເຂົາມີບໍລິສັດໃຫຍ່ລະດັບມະຫາຊົນພີ່ນ້ອງ. ຄັນມັນໃຫຍ່ຂຶ້ນໄປອີກ ກໍລະດັບຕະຫຼາດຫຼັກຊັບນີ້ ຢ່າງເຊັ່ນວ່າ Red Bull ຈັ່ງຊີ້ນະ ເປັນເຄື່ອງດື່ມຂອງຄ້າຍ Red Bull ນີ້ນະ ມັນກໍຂອງມະຫາຊົນ ຂອງເອກະຊົນຄືກັນພີ່ນ້ອງ ເຊິ່ງບໍ່ໄດ້ກ່ຽວກັບລັດຖະບານເນາະ. ຖ້າແມ່ນວ່າປະເທດລາວພະຍາຍາມທີ່ຈະດີດສິ່ງເຫຼົ່ານີ້ອອກ ແລ້ວຖາມຄືນວ່າປະເທດລາວ ລັດຖະບານລາວຊິໄປເກັບພາສີຈາກໃຜ? ເພາະວ່າປະຊາຊົນນີ້ ຖ້າແມ່ນວ່າປະຊາຊົນບໍ່ໄດ້ເພິ່ງພາຕົວເອງໄດ້ ບໍ່ມີເອກະຊົນທີ່ມັນໃຫຍ່ໂຕລະ ລັດຖະບານຊິໄປເກັບພາສີນຳໃຜເນາະ? ປະເທດທີ່ເຂົາພັດທະນາ ມີໂຮງງານອຸດສາຫະກຳຫຼາຍ ມີເຄື່ອງໃຊ້ບໍລິໂພກອຸປະໂພກເປັນຂອງຕົວເອງຫຼາຍ ປະເທດນັ້ນກໍຊິມີພາສີຫຼາຍຂຶ້ນ ກໍໄດ້ເກັບພາສີຫຼາຍຂຶ້ນ ແລ້ວກໍເອົາພາສີເຫຼົ່ານັ້ນມາສ້າງຖະໜົນຫົນທາງ ມາສ້າງໂຄງສ້າງພື້ນຖານນະພີ່ນ້ອງ ເຮັດໃຫ້ປະເທດເຫຼົ່ານັ້ນຈະເລີນໄປເລື້ອຍໆ ກໍຍ້ອນເອກະຊົນເນາະ. ມັນເປັນໄປບໍ່ໄດ້ວ່າຊິຕັດເອກະຊົນອອກເນາະ ມັນເປັນໄປບໍ່ໄດ້ເນາະ. ແລ້ວກໍຊິຢາກໃຫ້ລັດວິສາຫະກິດ ຢາກໃຫ້ລັດເຂົ້າໄປມີສ່ວນຮ່ວມ ບາງທີເຂົາກໍບໍ່ສະດວກເນາະ ບາງບໍລິສັດ ບາງເອກະຊົນ ຈຶ່ງເຮັດໃຫ້ປະເທດລາວນີ້ບໍ່ມີ ເອກະຊົນທີ່ໃຫຍ່ໂຕລະດັບອຸດສາຫະກຳຄືປະເທດອື່ນໆເນາະ ທີ່ເຂົາກຳລັງມີຢູ່ເນາະ. ຢ່າງເຊັ່ນວ່າປະເທດຫວຽດນາມເອງທີ່ເປັນລະບົບການປົກຄອງແບບລາວແທ້ໆ ແຕ່ເຂົາກໍຍັງບໍ່ໄດ້ເຮັດຄືລາວ ເຂົາກໍຍັງເຮັດເປັນລະບົບທຶນນິຍົມເນາະ ເປັນທຶນນິຍົມແຝງ. ເຖິງແມ່ນວ່າເຂົາຊິເປັນສັງຄົມນິຍົມກໍຢ່າ ເຂົາກໍຍັງເປັນທຶນນິຍົມແຝງເຂົ້າມາ ເອົາອຸດສາຫະກຳເຂົ້າມາ ມີການຄ້າຂາຍຈາກຕາເວັນຕົກ ຈາກຢູໂຣບຫຼາຍຂຶ້ນ ເຮັດໃຫ້ຫວຽດນາມນີ້ສາມາດທີ່ຈະພັດທະນາປະເທດໄດ້ເນາະ ແລ້ວກໍຈົນເຮັດໃຫ້ປະຊາຊົນມີວຽກເຮັດງານທຳ ມີຢູ່ມີກິນ. ລັດຖະບານຫວຽດນາມສາມາດທີ່ຈະເກັບພາສີໄດ້ຫຼາຍຂຶ້ນພີ່ນ້ອງ ເຊິ່ງຄືກັນກັບປະເທດລາວ ລະບົບການປົກຄອງແບບດຽວກັນເລີຍ ແຕ່ວ່າເປັນຫຍັງມັນບໍ່ຄືກັນພີ່ນ້ອງ? ແອດມິນກໍງົງຄືກັນວ່າມັນເປັນອີ່ຫຍັງ ເກີດຫຍັງຂຶ້ນກັບລັດຖະບານລາວ ຫຼືວ່າເປັນຍ້ອນເອົາເຄືອຍາດເຫຼົ່ານີ້ໄປຜູກກັບລະບົບເສດຖະກິດ ແລ້ວກໍເຮັດໃຫ້ຕົວເອງເນາະ ຖືກຜູກມັດບໍພີ່ນ້ອງ? ກໍເລີຍເປັນປົມຮັດຕົວເອງໄປຈົນແກ້ບໍ່ໄດ້ບໍ ຫຼືວ່າຈັ່ງໃດພີ່ນ້ອງ? ລອງຄອມເມັນເຂົ້າມາ. ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຮັບຊົມ ຫຼືກົດໄລກົດ Subscribe ເພື່ອຈະບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າສະຫວັດດີຄັບ ສະບາຍດີ ບາຍ.